ຖ່າຍບັນຍາກາດ 2 ໂມງພີ່ນ້ອງເອີຍ ປະເທດທີ່ບໍ່ມີແສງແດດ. ຄືວ່າມາຢູ່ນີ້ດົນນານແລ້ວພີ່ນ້ອງເອີຍ ແສງແດດໃຫ້ເບິ່ງກໍບໍ່ມີ. ດຽວມື້ນີ້ຊິພາເລາະເບິ່ງບັນຍາກາດເມືອງບ້ານເພິ່ນພີ່ນ້ອງເອີຍ ປະເທດຣັດເຊຍພີ່ນ້ອງເອີຍ. ຊີວິດໃນເມືອງໜາວທີ່ມີແດດໜ້ອຍທີ່ສຸດພີ່ນ້ອງເອີຍ. ຝົນຊິຕົກອີກແລ້ວມື້ນີ້. ມາຢູ່ກີ່ດົນປານນານປານໃດແລ້ວ ຍັງບໍ່ເຄີຍມີແດດມາໃຫ້ເຫັນປານນີ້. ບ້ານເພິ່ນ ຣັດເຊຍ. ໂຮງໝໍບ້ານເພິ່ນພີ່ນ້ອງເອີຍ. ມາໂຮງໝໍມື້ນີ້ມາກວດສຸຂະພາບ ແຕ່ລະຄົນໄດ້ເຂົ້າມາຣັດເຊຍໄດ້ກວດສຸຂະພາບເບິດພີ່ນ້ອງເອີຍ. ຝົນພັດຕົກອີກ ຝົນພັດຕົກພີ່ນ້ອງເອີຍ ເພີ່ມຄວາມເຢັນອີກ. ໂຮງໝໍບ້ານເພິ່ນພີ່ນ້ອງເອີຍ ຖືວ່າໃຫຍ່ທີ່ສຸດຢູ່ເມືອງນີ້ລະ. ມາກວດສຸຂະພາບພີ່ນ້ອງ ທຸກຄົນໄດ້ກວດສຸຂະພາບເບິດເລີຍ. ດຽວໄປຕໍ່ບັດຄິວຢູ່ນີ້ກ່ອນພີ່ນ້ອງ ແລ້ວຈັ່ງເຂົ້າໄປໃນໂຮງໝໍ. ຕໍ່ບັດຄິວຢູ່ພີ້ ກາງເມືອງລະພີ່ນ້ອງນີ້. ຝົນຕົກອີກນີ້. ກົດບັດຄິວໃນໂຮງໝໍພີ່ນ້ອງເອີຍ. ໄດ້ຮັບຄິວ. ໂຮງໝໍບ້ານເພິ່ນພີ່ນ້ອງເອີຍ ຄິດວ່າຊິມີແຕ່ຄົນເຈັບຄົນປ່ວຍ ຢູ່ບ້ານເຮົາຊິຫຼາຍ. ມາຢູ່ບ້ານເພິ່ນກໍຫຼາຍຄືກັນພີ່ນ້ອງເອີຍ. ແຮ່ງຫຍຸ້ງຍາກກວ່າບ້ານເຮົາ. ຊີວິດບ້ານເພິ່ນກໍໄດ້ ມະຍຸມະຍະພີ່ນ້ອງເອີຍ. ປະເທດຣັດເຊຍກໍໄດ້ນີ້ ແຕ່ການໄປການມາຈັກສະດວກສະບາຍໜ້ອຍໜຶ່ງ ເພາະວ່າມັນມີລົດເມແລ່ນຕະຫຼອດ. ແຕ່ຄົນເຈັບ ຜູ້ເຖົ້າຜູ້ແກ່ພີ່ນ້ອງເອີຍ ເຂົ້າໄປເຫັນແລ້ວກະຄຶດນຳເພິ່ນພີ່ນ້ອງເອີຍ ຫຼາຍອັນຫຼາຍແນວ. ເພິ່ນກະຫຍຸ້ງຍາກພີ່ນ້ອງເອີຍ ເຂົາເຈົ້າກະບໍ່ຄ່ອຍຈະເອົາໃຈໃສ່ປານໃດພີ່ນ້ອງເອີຍ. ກະຢູ່ໃຜຢູ່ມັນ ເຂົາກະໄດ້ເຂົ້າໄປເຮັດວຽກຕາມໜ້າທີ່. ຜູ້ບໍ່ຮູ້ກະໄປຕາມບໍ່ຮູ້ ຜູ້ຮູ້ລະກະວ່ອງໄວ. ອັນນີ້ກະເປັນບັນຍາກາດໂຮງໝໍພີ່ນ້ອງເດີ ເຂົ້າມາລະກະຖ່າຍໃຫ້ເບິ່ງວິວບ້ານເພິ່ນພີ່ນ້ອງເອີຍ ການເປັນຢູ່ຊີວິດບ້ານເພິ່ນ. ຖືວ່າຍັງໜາວພີ່ນ້ອງເອີຍ ໜາວຕະຫຼອດປີ ບໍ່ມີແດດໃຫ້ຊົມ ມີແຕ່ຝົນກັບຫິມະພີ່ນ້ອງ ຢູ່ບ້ານເພິ່ນນະ. ນີ້ກໍເປັນຊີວິດໃນຣັດເຊຍພີ່ນ້ອງເອີຍ. ອີກມຸມໜຶ່ງເຮົາກໍຖ່າຍໃຫ້ເບິ່ງພີ່ນ້ອງ ມາແລ້ວກໍຖ່າຍໃຫ້ເບິ່ງ ການເປັນຢູ່ກໍຢູ່ໄປເລື້ອຍໆ ພີ່ນ້ອງເອີຍ. ນັ້ນລະ ຈັ່ງໄປເຈີກັນຢູ່ບ້ານເຮົາ ຊີວິດໃນເມືອງໜາວພີ່ນ້ອງເອີຍ. ບໍ່ມາກໍບໍ່ຮູ້ ມາແລ້ວກໍຈັ່ງຮູ້ຫຼາຍອັນຫຼາຍແນວ. ຫາປະສົບການນຳກັນພີ່ນ້ອງ ຊິເປັນຈັ່ງໃດ ເຮົາກໍມາອົດມາສູ້ຊົນຢູ່ພີ້ພີ່ນ້ອງເອີຍ. ມາສູ້ມາຊົນຢູ່ບ້ານເພິ່ນເມືອງເພິ່ນ ຊິເປັນຈັ່ງໃດພີ່ນ້ອງເອີຍ. 6-7 ເດືອນກໍກັບໄປລະພີ່ນ້ອງເອີຍ. ຄືເຮົາໄດ້ຖ່າຍໃຫ້ເບິ່ງຫັ້ນລະ ຊີວິດພວກເຮົາກໍມະຍຸມະຍະຄືກັນພີ່ນ້ອງ ຈັກຫຍັງເປັນຫຍັງ ສູ້ຊົນອົດທົນນຳກັນພີ່ນ້ອງເອີຍ. ມີຫຍັງກໍກິນນຳກັນ ແນວໃດບໍ່ທ່ວງບໍ່ທັນກໍແກ້ໄຂນຳກັນພີ່ນ້ອງເອີຍ. ຢູ່ພີ້ລະ ບ້ານເພິ່ນເມືອງເພິ່ນ ຊິເຮັດຈັ່ງໃດ. ເອົາ ຊິອອກເມືອກ່ອນພີ່ນ້ອງ ເຮົາກໍຖ່າຍໃຫ້ເບິ່ງຕອນກຳລັງຖ້າແທັກຊີພີ່ນ້ອງເອີຍ. ຖ້າແທັກຊີມານຳກັນສາມຄົນ ກຳລັງສັ່ງແທັກຊີ ແລ້ວກໍຖ້າ ແລ້ວກໍຖ່າຍວິວໃຫ້ເບິ່ງພີ່ນ້ອງເອີຍ ບ້ານເພິ່ນເດີ. ຖ້າມື້ໃດມີໂອກາດດີໆ ແລ້ວກໍຊິພາມາເລາະພີ່ນ້ອງເອີຍ. ຖືວ່າຍັງມີຫຼາຍອັນຫຼາຍແນວປະເທດນີ້ກໍໄດ້ພີ່ນ້ອງເອີຍ ປະເທດຣັດເຊຍ ສຳລັບເມືອງນີ້ພີ່ນ້ອງເອີຍ. ຄວາມເຢັນໜາວໃຫ້ມາສຳຜັດນີ້ຄືຈັ່ງຊີ້ລະ ຂາວເປື້ອ ດິນດອນບໍ່ມີເລີຍ ເຫັນຕັ້ງແຕ່ຫິມະ ເບິ່ງຕົ້ນໄມ້ກໍຈົນບໍ່ມີໃບຈັກອັນ ເພາະມັນໜາວພີ່ນ້ອງເອີຍ. ມັນໜາວອີ່ຫຼີເດ້ ຈົນເຢັນຈີດເລີຍເດ້. ອາກາດຊ່ວງນີ້ເຮົາມີແຕ່ລົບແຫຼະພີ່ນ້ອງເອີຍ ອາກາດບວກກໍຖືວ່າບໍ່ມີລະ. ຟ້າຄຶ້ມຈັ່ງຊີ້ລະ ມັນມີແຕ່ລົບ ແລ້ວກະລົມຍາມມື້ແລງມາພີ່ນ້ອງເອີຍ. ລົມພັດມາເທົ່າໃດແຮງ ຫູຈົນຊິແຂງ. ເອົາ ພີ່ນ້ອງເອີຍ ໄປຫາລົດກ່ອນເດີ ແລ້ວເມືອແລ້ວຈັ່ງເຈີກັນໃໝ່. ເອົາ ຊິຖ່າຍຫຍັງໃຫ້ເບິ່ງ ເມືອຮອດເຮືອນກ່ອນ. ບັນຍາກາດເມືອງໜາວ ກຳລັງຊິກັບຫ້ອງ. ຊີ ຣັດເຊຍ. ຮອດເຮືອນພີ່ນ້ອງເອີຍ ເລີ່ມແຕ່ງກິນບາດນີ້ ຈາກໄປໂຮງໝໍມາ ເມນູກໍບໍ່ມີຫຍັງ ຫ້າຄົນ ກິນໄກ່ຕົວໜຶ່ງກໍພໍແລ້ວລະເນາະ ຫຼາຍຄົນໄກ່ບ້ານ ປີ້ງວະນີ້ ປີ້ງ ປີ້ງ ພີ່ນ້ອງເອີຍ ຊີວິດສາຍໂສດ ໂດດດ່ຽວຢູ່ເມືອງໜາວພີ້ແຫຼະພີ່ນ້ອງເອີຍ. ສະພາບເຮົາຢູ່ກໍຈັ່ງຊີ້ລະພີ່ນ້ອງ ການເປັນຢູ່ແບບນີ້ໂລດເດີ ລູກຜູ້ຊາຍ. ເອົາ ສະບາຍດີພີ່ນ້ອງເດີ ທີ່ຕິດຕາມຊ່ອງຊີວິດບ້ານໄຮ່ບ້ານນາພີ່ນ້ອງເອີຍ. ຕອນນີ້ກະປີ້ງໄກ່ປະໄວ້ຫັ້ນ ແລ້ວກະອາບນ້ຳແລ້ວ ແລ້ວກະມານຸ່ງເຄື່ອງພີ່ນ້ອງເອີຍ ເພາະວ່າມື້ອື່ນມີວຽກງານ ແບບວ່າອາຈານໃຫ້ມີແຜນການ ມື້ອື່ນແມ່ນໄປທ່ຽວພີ່ນ້ອງ ໄປທັດສະນະ ແບບໄປກິນເຂົ້າ ໄປກິນຮ້ານອາຫານ ແບບອາຫານແຊບໆ ວ່າຊັ້ນເພິ່ນວ່າພີ່ນ້ອງເອີຍ. ອາຫານແຊບໆ ຢູ່ຣັດເຊຍ ຊິແມ່ນອາຫານຫຍັງ ເຮົາກໍຍັງບໍ່ຮູ້ເທື່ອ ເພິ່ນດອກຊິພາໄປມື້ອື່ນ. ອາຈານຜູ້ຍິງພີ່ນ້ອງເອີຍ ງາມ ໄປກັບໝູ່ຫຼາຍຄົນ ສັນຊາດຕ່າງປະເທດແດ່ພີ່ນ້ອງ ມີທັງແອຟຣິກາ ແລ້ວກະມີປະເທດມົງໂກເລຍ ແລ້ວກະມີປະເທດ ຮຽກວ່າ ອາເຊີໄບຈານ ພີ່ນ້ອງເອີຍ ແລ້ວກໍມີຄົນລາວເຮົາ ແລ້ວກະອີກຫຼາຍໆປະເທດພີ່ນ້ອງ. ຢູ່ທາງແອຟຣິກາມັນກໍມີຫຼາຍໆປະເທດ ມີກິນີ ແລ້ວກໍມີປະເທດໂມຊັມບິກ ພີ່ນ້ອງເອີຍ ທີ່ມາຢູ່ນຳກັນຫຼາຍປະເທດພີ່ນ້ອງ. ແຕ່ຫາກຮຽນປີເຮົານີ້ລະແມ່ນປະມານເຈັດປະເທດພີ່ນ້ອງ. ແຕ່ຫາກມື້ອື່ນດຽວໄປເຈີກັນ ອາຈານເພິ່ນກໍແນະນຳໃຫ້ໄປ ແມ່ນການໃຊ້ຈ່າຍແມ່ນຂອງເຮົາພີ່ນ້ອງ ເພິ່ນຫາກພາໄປຊື່ ພວກເຮົາກໍເຫັນດີເນາະ ເຮົາກໍຢາກໄປພີ່ນ້ອງ ຢາກໄປເຫັນບ້ານເມືອງເພິ່ນ. ແມ່ນອາຈານຫັ້ນຊິພາໄປ ແມ່ນອັນ ໄປທ່ຽວຫໍພິພິທະພັນຂອງຣັດເຊຍພີ່ນ້ອງ. ປ້າ ເຮົາກໍຍັງບໍ່ເຄີຍເຫັນຈັກເທື່ອ ເຮົາກໍເຫັນອາຈານເວົ້າກໍແບບຢາກໄປເບິ່ງ ຢາກໄປຫຍັງ. ໄດ້ມີປະເທດນິກາຣາກົວເດ້ພີ່ນ້ອງ ນິກາຣາກົວນີ້ມາຈາກທາງອັນ ພຸ້ນເດ້ ອາເມລິກາພຸ້ນ ໂຊນອາເມລິກາພຸ້ນພີ່ນ້ອງ ເພິ່ນກໍໃຊ້ພາສາອາເຈນຕິນາພີ່ນ້ອງ ປະເທດນີ້ນະ. ເພິ່ນຊິໄປຮ່ວມກັນຫຼາຍໆຄົນພີ່ນ້ອງເອີຍ. ຕອນນີ້ເຮົາກະແຕ່ງກິນ ໝູ່ກະຄຸມເຮັດກິນຢູ່ຫັ້ນ. ເຮົາໄດ້ອາບນ້ຳແລ້ວ ແລ້ວກະຊິມາອັດຄລິບໃຫ້ພີ່ນ້ອງເບິ່ງວ່າມື້ອື່ນຕິດຕາມຮັບຊົມການເດີນທາງຂອງເຮົາ. ເຮົາຊິອັດໃຫ້ເບິ່ງພີ່ນ້ອງເອີຍ ຊິຖ່າຍໃຫ້ເບິ່ງເດີ ບາງອັນບາງຕອນພີ່ນ້ອງເອີຍ. ໂຕໃດທີ່ເຮົາຖ່າຍໄດ້ ເຮົາກະຊິຖ່າຍໃຫ້ເບິ່ງ ໂຕໃດທີ່ແບບມັນຫຍຸ້ງຍາກແດ່ ເຮົາກະຊິບໍ່ໄດ້ຖ່າຍໃຫ້ເບິ່ງ ມີແຕ່ຊິຖ່າຍ ຊິເຮັດຄລິບໄປໃຫ້ເບິ່ງພີ່ນ້ອງເອີຍ. ການໃຊ້ຊີວິດຢູ່ຣັດເຊຍນີ້ພີ່ນ້ອງເອີຍ ເພາະວ່າມີຄົນລາວເຮົາກໍມາຢູ່ນີ້ກໍຫຼາຍປີແລ້ວ ແຕ່ຫາກບໍ່ມີໂອກາດໄດ້ໄປແບບນີ້ ເພາະວ່າອາຈານກໍບອກວ່າ ພວກເຈົ້າຊິຈົບແລ້ວ ພວກເຈົ້າຕ້ອງຮູ້ຈັກວັດທະນະທຳຂອງຣັດເຊຍແດ່ ການກິນຢູ່ ອາຫານແຊບຂອງຣັດເຊຍນີ້ມີຫຍັງຊີ້ນະ. ແຕ່ຫາກເພິ່ນວ່າການໃຊ້ຈ່າຍນີ້ ອາຈານນີ້ບໍ່ມີແບບທຶນໃຫ້ ຊິໃຫ້ໄປກິນແບບຟຣີມີຫຍັງ ມີແຕ່ອາຈານຊິພາໄປແນະນຳສະຖານທີ່ ແມ່ນທຶນຂອງພວກເຈົ້າທີ່ຕ້ອງຈ່າຍເອງ. ແລ້ວພວກເຮົາກໍເຫັນດີກັນພີ່ນ້ອງເອີຍ ຊິໄປຫຼິ້ນມື້ອື່ນ ຖ້າເບິ່ງວ່າຊິເປັນຈັ່ງໃດພີ່ນ້ອງ. ຫາກກໍຜູ້ໃດ ຫາກຕອນເຊົ້າໄປຮຽນກ່ອນໃດ ຕອນເຊົ້າໄປຮຽນກ່ອນ ແລ້ວກໍເລີກຕອນສວຍ ແລ້ວເພິ່ນຊິພາໄປ ອ່ານສວຍໆ ແລ້ວເພິ່ນຈະຊິພາໄປ ກໍຊິຈົນຮອດຕອນແລງພຸ້ນລະພີ່ນ້ອງເອີຍ. ເບິ່ງຊິເປັນຈັ່ງໃດພີ່ນ້ອງເອີຍ ບັນຍາກາດໃນການໄປຊິເປັນຈັ່ງໃດ ແລ້ວເພິ່ນຊິພາເຮົາໄປໃສ ເຮົາກໍຊິຖ້າເບິ່ງພີ່ນ້ອງເອີຍ. ໄປທັດສະນະ ແບບມັນກໍເປັນວິຊາຮຽນພີ່ນ້ອງເອີຍ ເປັນວິຊາເສດຖະກິດ. ມື້ນີ້ເຮົາຮຽນເປັນວິຊາເສດຖະກິດ ເປັນອາຈານຜູ້ຍິງຄົນຣັດເຊຍພີ່ນ້ອງ ເພິ່ນສອນ. ກະຊິລຸ້ນເຍີະແດ່ພີ່ນ້ອງເອີຍ. ເພິ່ນກະແບບເປັນນາຍຄູສອນຫັ້ນແຫຼະພີ່ນ້ອງ ແບບເພິ່ນກະຊິອາຍຸປະມານໝ່ອງ 39 ປີ ຫຼືວ່າ 40 ນີ້ແຫຼະພີ່ນ້ອງ. ກໍບໍ່ໄດ້ຖາມເພິ່ນອາຈານກໍໄດ້ ເພາະວ່າຄົນຣັດເຊຍເຂົາເຈົ້າກໍບໍ່ໄດ້ຢາກ ຄັນບໍ່ຮູ້ຈັກກັນສະໜິດທິດແທ້ແທ້ໆ ເພິ່ນກໍບໍ່ໄດ້ໃຫ້ໄປຖາມເລື່ອງລາວຊີວິດຂອງເພິ່ນພີ່ນ້ອງເອີຍ. ມີແຕ່ເພິ່ນກໍໃຈດີພີ່ນ້ອງ ເພິ່ນກໍຢາກໃຫ້ເຮົາໄດ້ໄປເຫັນໄປຫຍັງຫັ້ນນະ ເພາະວ່າວິຊານີ້ເຮົາກໍມາຮຽນຕອນປີໃຫຍ່ ພວກເຮົາທີ່ໄດ້ມາຮຽນນີ້ພີ່ນ້ອງ ເພາະວ່າບໍ່ໄດ້ຮຽນແຕ່ລຸ້ນນ້ອຍເດ້ ພໍດີເຮົາກໍເລີ່ມມາຮຽນຕອນທີ່ເຮົາມາແຕ່ບ້ານນີ້ພີ່ນ້ອງເອີຍ. ວິຊາໃໝ່ ແລ້ວເພິ່ນເປັນວິຊາເສດຖະກິດ ເພິ່ນໃຫ້ໄປເບິ່ງໄປຊົມແບບໃນເມືອງບ້ານເພິ່ນຊິເປັນຈັ່ງໃດຫັ້ນນະພີ່ນ້ອງ. ເພິ່ນກໍຢາກໃຫ້ເຮົາໄປເຫັນເນາະ ວິຖີຊີວິດບ້ານເມືອງຂອງເພິ່ນອື່ນພີ່ນ້ອງເອີຍ. ເປັນແນວໃດເຮົາກໍຊິຖ່າຍໃຫ້ເບິ່ງ. ອັນນີ້ກໍຈັກໜ້ອຍກິນເຂົ້າພີ່ນ້ອງ ເຮົາກໍມາ ອັດຄລິບໃຫ້ພີ່ນ້ອງເບິ່ງ ຕິດຕາມຮັບຊົມພີ່ນ້ອງເອີຍ ຊີວິດການເປັນຢູ່ຂອງພວກເຮົາຢູ່ຣັດເຊຍນີ້ພີ່ນ້ອງເອີຍ ຊິເປັນຈັ່ງໃດ. 7-8 ເດືອນພີ່ນ້ອງ ກໍໄດ້ກັບໄປບ້ານເມືອງລາວເຮົາແລ້ວພີ່ນ້ອງເອີຍ ກັບໄປໃຊ້ຊີວິດຢູ່ພຸ້ນລະ ທ້ອງໄຮ່ທ້ອງນາເຮົາພຸ້ນລະພີ່ນ້ອງເອີຍ ດິນດອນທີ່ກຳເນີດ ແລ້ວກະເຕີບໂຕມາແຕ່ພຸ້ນພີ່ນ້ອງເອີຍ. ອັນນີ້ພຽງແຕ່ເຮົາມາຢູ່ຣັດເຊຍນີ້ ກໍພຽງແຕ່ມາສຶກສາຮ່ຳຮຽນ ຫາຄວາມຮູ້ເພື່ອເປັນພື້ນຖານຂອງຕົວເອງພີ່ນ້ອງເອີຍ ໃນການໃຊ້ຊີວິດໃນອະນາຄົດ. ເຮົາບໍ່ຮູ້ວ່າຊິເດີນທາງນີ້ມັນຖືກຫຼືມັນຜິດ ຊິເປັນທາງທີ່ເຮົາເລືອກນີ້ມັນຊິດີບໍ່ໃນອະນາຄົດຂອງເຮົາ ກໍຍັງບໍ່ຮູ້ພີ່ນ້ອງເອີຍ. ຊີວິດໄວລຸ້ນກໍຖືວ່າມາຖິ້ມຢູ່ພີ້ພີ່ນ້ອງເອີຍ ຍັງຫາລູກຫາເມຍກໍບໍ່ໄດ້ພີ່ນ້ອງເອີຍ ຢູ່ພີ້ນະ ອາຍຸກໍສ່ຳນີ້ລະ ຍັງຊອກຄູ່ຄີງບໍ່ໄດ້ພີ່ນ້ອງເອີຍ. ຢ້ານຊິໄດ້ໄປໄດ້ຢູ່ເມືອງໄທບໍ່ເນາະ ໄປທ່ຽວເມືອງໄທນີ້ ບັດຮຽນຈົບນີ້ພີ່ນ້ອງເອີຍ. ມີບໍ່ພີ່ນ້ອງທາງເມືອງໄທທີ່ເປັນຜູ້ສາວເນາະ ຍັງໂສດບໍ່? ມັກອ້າຍບ່າວລາວ ຢາກໄປເປັນໄພເມືອງລາວໄດ້ບໍ່? ຄອມເມັນມາເດີພີ່ນ້ອງເອີຍ ເປັນຈັ່ງໃດກະຄອມເມັນໃຫ້ກຳລັງໃຈ. ຊີວິດຄືເກົ່າພີ່ນ້ອງເອີຍ ເຮົາກະຢູ່ພີ້ແຫຼະກັບໝູ່ຄູ່ຫຼາຍຄົນ ມີແຕ່ຮອດມື້ອື່ນພີ່ນ້ອງ ເຮົາຊິຖ່າຍໃຫ້ເບິ່ງການເດີນທາງການໄປ ວ່າເປັນຈັ່ງໃດພີ່ນ້ອງເອີຍ. ຝາກເປັນກຳລັງໃຈໃຫ້ເຮົາແດ່ເດີ ການໃຊ້ຊີວິດຢູ່ພີ້ພີ່ນ້ອງເອີຍ ມີຫຍັງເຮົາກະຊິຖ່າຍໃຫ້ເບິ່ງ. ຖ້າພີ່ນ້ອງຢາກເຫັນອີ່ຫຍັງ ຫຼືວ່າມີຄວາມສົນໃຈຫຍັງຢູ່ປະເທດຣັດເຊຍເນາະພີ່ນ້ອງເອີຍ ທີ່ພີ່ນ້ອງບໍ່ໄດ້ເຫັນໃນຄລິບຂອງຄົນອື່ນ ຫຼືວ່າບໍ່ໄດ້ເຫັນໃນມຸມມອງແບບໃດເນາະພີ່ນ້ອງເດີ ແຕ່ເຮົານີ້ຢູ່ນີ້ຕົວຈິງ ເຮົາຊິຖ່າຍໃຫ້ເບິ່ງພີ່ນ້ອງເອີຍ. ແຕ່ເຮົານີ້ກໍຍອມຮັບວ່າເຮົາກໍບໍ່ເກັ່ງພີ່ນ້ອງ ການຖ່າຍຄລິບ ຫຼືວ່າຖ່າຍທຳອີ່ຫຍັງ ກໍຖ່າຍໄປຕາມຊີວິດຂອງຕົວເອງນີ້ເລີຍພີ່ນ້ອງເອີຍ. ມີຫຍັງເຮົາກໍຊິຖ່າຍໃຫ້ເບິ່ງ ການໃຊ້ຊີວິດຢູ່ພີ້ຖືວ່າເປັນແບບລະອຽດເລີຍ ແບບບໍ່ຄືຊ່ອງທີ່ແບບເພິ່ນມາທ່ຽວຢູ່ຣັດເຊຍບໍ ຊິເພິ່ນກໍຈະເກັບບັນຍາກາດງາມໆ ເພາະວ່າເພິ່ນມີປະສົບການມາແລ້ວ. ຄືນີ້ກໍຍັງບໍ່ມີພີ່ນ້ອງເອີຍ ຫາກໍເລີ່ມຕົ້ນສ້າງໃໝ່ເຮັດໃໝ່ ກັບຊີວິດບ້ານນອກພີ່ນ້ອງເອີຍ ອອກຈາກບ້ານກໍມານີ້ຢູ່ນີ້ເລີຍ. ຫຍັງ ເອົ້າ ຕຽມກິນເຂົ້າກ່ອນພີ່ນ້ອງ ແລ້ວເຈີກັນມື້ອື່ນເດີ ວ່າຊິເປັນຈັ່ງໃດ. ມາ ມາພີ່ນ້ອງເດ້ ມາກິນເຂົ້ານຳກັນນີ້ນະ ປີ້ງໄກ່ຫັ້ນນະພີ່ນ້ອງເອີຍ ພໍດີເປະນີ້ນະ ປີ້ງໄກ່ຕົວໜຶ່ງ ຄົນຫ້າຄົນ ກັບແຈ່ວປາແດກມາແຕ່ບ້ານ ຍັງແຕ່ສາມ ມາ ມາກິນນຳກັນນີ້ ສາມ ສີ່ ຫ້າຄົນພີ່ນ້ອງເອີຍ ໃຊ້ຊີວິດນຳກັນຢູ່ຊີ້ລະນີ້. ມາເດີ ແຊບໆນຳກັນພີ່ນ້ອງເອີຍ ແລ້ວຕິດຕາມວ່າມື້ອື່ນເຮົາຊິພາໄປໃສ ໄປທ່ຽວນຳກັນໝົດນີ້ນະພີ່ນ້ອງ ສີ່ຫ້າຄົນ ຫົກຄົນນີ້ ແລ້ວກໍໄປໃຊ້ກັບຕ່າງປະເທດແດ່ພີ່ນ້ອງເອີຍ. ເຮົານີ້ກໍຖືວ່າເປັນສັນຊາດລາວພີ່ນ້ອງເອີຍ ມາອາໄສຢູ່ພີ້. ເອົາ ກິນເຂົ້າພີ່ນ້ອງ ແຊບໆ ຊີວິດຕ່າງແດນ.